ຕອນນີ້ນັກກິລາລົງສະໜາມເປັນທີ່ຮຽບຮ້ອຍ ຈະເປັນທາງເອເອສຝຣັ່ງເສດເນາະ ທີ່ເປັນຝ່າຍເຄຍບານກ່ອນ ທີ່ໝາຍເລກ 10 ສາດຍາວຂຶ້ນໄປຂ້າງໜ້າເລີຍ ເຄຍຂຶ້ນມາກ່ອນ ບານຢູ່ທີ່ອະນຸສັກ ໃຫ້ຂຶ້ນມາທີ່ຟຣີເນາະ ເປັນບານອອກຂ້າງໄປ ເປັນບານໂຍນຂອງ WIG. WIG ບານຢູ່ທີ່ ຖືກຈິ້ມອອກໄປກ່ອນ. ທຸ່ມຍາວຂຶ້ນມາ ໃຫ້ອອກມາທີ່ອະນຸສັກ ເຂົ້າກາງ ໄປທີ່ໝາຍເລກ 9 ເອເອສຝຣັ່ງເສດ ຍັງບໍ່ຜ່ານຜູ້ຫຼິ້ນຂອງ WIG ເນາະ. ອັນຢູ່ທີ່ຟຣີ ໃຫ້ອອກມາທີ່ພິກ ພິກ ພິກ ເສຍຮູບຮ່າງເນາະ ແຕ່ວ່າຍັງບັງເອົາບານອອກໄດ້ເນາະ ເປັນບານທຸ່ມຂອງ WIG. ໃຫ້ມາທີ່ອະນຸສັກ ເຂົ້າຊ້າຍ ຍັງເສຍຈັງຫວະໄປຈັງຫວະໜຶ່ງເນາະ. ບານກ້ວຍປະອອກຂ້າງໄປ. ໃຫ້ເຂົ້າມາທີ່ແດນກາງ ທີ່ໝາຍເລກ 7 ໂອ້ ແຕ່ບານຍາວເກີນໄປເນາະ. ພາບໄກຫຼືບໍ່ຊັດຕ້ອງຂໍອະໄພດ້ວຍເນາະ ເພາະວ່າທີ່ນີ້ເປັນສະໜາມໃຫຍ່ ເຮົາບໍ່ສາມາດເຂົ້າໄປໃນສະໜາມໄດ້. ບານຢູ່ທີ່ໝາຍເລກ 7 ໂອ້ ຜິວຫຼາຍ ໝາຍເລກ 7 ຍັງໄດ້ ໂອ້ ບານຢູ່ທີ່ພິກ ເຄຍຍາວຂຶ້ນມາ. ບານຢູ່ທີ່ທັນວາ ໃຫ້ມາທີ່ຟຣີ ຟຣີທັນຫຼືບໍ່? ຟຣີຍັງທັນ ໂອ້ໂຫ ແຕ່ເສຍປຽບຮູບຮ່າງເນາະ. ບານທີ່ໝາຍເລກ 13 ຫາໝາຍເລກ 7 ກຳມະການໂຫບໍ່ວ່າຈັ່ງໃດເນາະ ບານຖືກແຂນໝາຍເລກ 7 ໝາຍເລກ 7 ເອເອສຝຣັ່ງເສດ ເສຍບານໃຫ້ກັບພິກ ແຕ່ຍັງນຳເກັບບານມາໄດ້ ຍັງເອົາບານລົງບໍ່ໄດ້ເທື່ອ. ບານທີ່ທັນວາ ອະນຸສັກອອກມາໃຫ້ທີ່ນາຍ ເອົ້າ ໂອ້ ບານໄດ້ປຽບ ກຳມະການເປົ່າໃຫ້ເປັນບານຟາວ ໂອ້ ບໍ່ໜ້າເລີຍລູກນີ້ ບານໄດ້ປຽບເນາະ ກຳມະການເປົ່າໃຫ້ເປັນບານຟາວໃຫ້ກັບຜູ້ຫຼິ້ນຂອງທາງດ້ານເອເອສຝຣັ່ງເສດເຈັບເນາະ. ໃຫ້ເຂົ້າມາທີ່ແດນກາງ ອະນຸສັກ ອະນຸສັກຕັດບານໄດ້ຫຼືບໍ່? ຕອນນີ້ບານຢູ່ ອະນຸສັກຍັງປ້ຳບານກັນກັບໝາຍເລກ 13 ໂອ້ໂຫ ມີບານເຂົ້າເດີນເນາະ ກຳມະການປ່ອຍໃຫ້ຫຼິ້ນຕໍ່ ບານຢູ່ທີ່ພິກ ພິກຖືກປ້ຳບານອອກມາໄດ້. ສັນຍານບໍ່ຄ່ອຍດີປານໃດເນາະ ຂໍອະໄພໃນມານາທີນີ້ດ້ວຍ. ໃຫ້ອອກມາທີ່ດ້ານຂວາ ນາຍ ນາຍຫັກເຂົ້າກາງ ໃຫ້ອອກມາທີ່ອະນຸສັກ ອະນຸສັກຍິງເອງເລີຍ ຕິດເສຍຜູ້ຮັກສາປະຕູ ປັດອອກຫຼັງໄປ. ກຳມະການໃຫ້ເປັນບານເຕະມຸມຈາກ ໃຫ້ກັບ WIG ເນາະ. ມຸມນີ້ກໍຈະບໍ່ຄ່ອຍເຫັນປານໃດ. ຕອນນີ້ເນັດຈັກຊ້າເນາະ ຂໍອະໄພ ສັນຍານບໍ່ຄ່ອຍດີ. ໝາຍເລກ 10 ເອເອສຝຣັ່ງເສດ ເຄຍຍາວຂຶ້ນມາ ບານຢູ່ທີ່ກ້ວຍ ໃຫ້ອອກມາທີ່ຜູ້ຮັກສາປະຕູ ເຄຍຍາວຂຶ້ນມາ ບານຫຼຸດມາທີ່ກອງຫຼັງຂອງຜູ້ຫຼິ້ນຂອງທາງດ້ານເອເອສ ໃຫ້ອອກໄປທາງດ້ານຂວາ ເຂົ້າໃນມາ ໝາຍເລກ 13 ໄປຜູ້ດຽວເລີຍ ໝາຍເລກ 13 ແຮງເກີນໄປ ເຖິງມືຜູ້ຮັກສາປະຕູເປັບຊີ ອອກສັ້ນໆມາທີ່ນາຍ ນາຍຖືກບີບເນາະ. ເຄຍຍາວຂຶ້ນໄປ ຈະຜ່ານກ້ວຍຫຼືບໍ່? ໂອ້ໂຫ ກ້ວຍບັງ ແຕ່ໝາຍເລກ 9 ຈະເອົາບານເຂົ້າມາຫຼິ້ນ. ບານອອກຫຼັງໄປກ່ອນ. ບານຕັ້ງເຕະຈາກໜ້າປະຕູຂອງທາງດ້ານ WAG ໃຫ້ສັ້ນໆມາທີ່ກ້ວຍ ອອກມາທີ່ອະນຸສັກ ອະນຸສັກ ອະນຸສັກ ໂອ້ ໃຫ້ອອກມາທາງດ້ານຊ້າຍ ມາທີ່ກ້ວຍ ຂໍອະໄພ ໄປທັນວາເນາະ ເປີດມາໃຫ້ທີ່ນາຍ ນາຍໃຫ້ມາພິກ ພິກ ໂອ້ຍ ຍັງຍິງບໍ່ໄດ້. ບານຢູ່ທີ່ນາຍ ໂອ້ ບໍ່ມີໃຜ ແຕ່ພິກຍັງໄດ້ບານ ບານຢູ່ທີ່ຟີ ໂອ້ ກຳມະການບໍ່ວ່າຈັ່ງໃດ ກຳມະການໃຫ້ເປັນບານຫຼິ້ນຕໍ່ເນາະ. ບານຢູ່ທີ່ກ້ວຍ ປ້ຳບານມາໄດ້ ບານທີ່ອະນຸສັກ ອະນຸສັກໃຫ້ມາທີ່ພິກ ພິກໃຫ້ອອກໄປທີ່ນາຍ ນາຍແຕະເຂົ້າຂວາ ນາຍຍິງເອງລູກນີ້ ໂອ້ໂຫ ຕິດບລັອກຜູ້ຫຼິ້ນຂອງທາງດ້ານ AIS ຝຣັ່ງເສດ ແຕ່ວ່າຍັງມີຜູ້ຫຼິ້ນຂອງ WAG ເຈັບຢູ່ເນາະ ເຂົ້າມາ ໂອ້ ເປົ່າຍາກແລ້ວເນາະກຳມະການສຳລັບນັດນີ້ ເປັນໝາຍເລກ 11 ເນາະ ຟີ. ທີ່ວ່ານອນເຈັບ. ມີຫຼາຍຈັງຫວະເນາະ ທີ່ວ່າຜູ້ຕັດສິນບໍ່ເປົ່າໃຫ້ຢຸດເກມເນາະ. ເອົາ ກັບຄືນມາສູ່ເກມການແຂ່ງຂັນ. ພາບຈາກໄກກໍຕ້ອງຂໍອະໄພກັນດ້ວຍເນາະ. ບານຢູ່ທີ່ໂທນ ເປັນບານອອກຂ້າງໄປ ເປັນບານຍົນຂອງດ້ານ AIS ຝຣັ່ງເສດ ຍັງເຄຍຂຶ້ນມາໄດ້. ໂທນເອົາບານລົງໄດ້ຫຼືບໍ່? ຍັງ ບານທີ່ອະນຸສັກດີດຂຶ້ນມາ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານ AIS ຢູ່ ແຕ່ວ່າພິກຈິ້ມໄດ້. ນາຍຍັງນຳບານ ບານທີ່ໝາຍເລກ 10 AIS ຝຣັ່ງເສດ ໃຫ້ເຂົ້າກາງມາ ຍັງຕິດອະນຸສັກ ອະນຸສັກໝູນຈັງຫວະໜຶ່ງ ກຳມະການໃຫ້ເປັນບານໄດ້ປຽບ. ກຳມະການບໍ່ວ່າຈັ່ງໃດກໍໃຫ້ເປັນບານຕັ້ງເຕະຈາກໜ້າປະຕູຂອງດ້ານ AIS ຝຣັ່ງເສດ. ບານທີ່ໝາຍເລກ 6 ໃຫ້ຄືນມາທີ່ຜູ້ຮັກສາປະຕູ ໝາຍເລກ 2 ໃຫ້ສັ້ນມາທີ່ເບື້ອງຂວາ ໃຫ້ອອກມາທີ່ໝາຍເລກ 6 ມາໃຫ້ເຂົ້າກາງມາ ໂອ້ໂຫ ໂທນ ບານ ເອົາທີ່ອະນຸສັກ ອະນຸສັກໃຫ້ມາທີ່ໂທນ ເອົາທີ່ອອກມາທາງດ້ານຂວາ ໂທນທັນຫຼືບໍ່? ຍັງທັນເນາະ. ໂອ້ ເປັນບານອອກຂ້າງໄປ. ຝຣັ່ງເສດທຸ່ມຍາວຂຶ້ນມາທີ່ໝາຍເລກ 9 ອະນຸສັກບັງບານໄດ້ຫຼືບໍ່? ກຳມະການໃຫ້ເປັນບານຟາວໃຫ້ກັບ AIS ຝຣັ່ງເສດ. ໂອ້ໂຫ ຍັງຕິດເຊຟຜູ້ຮັກສາປະຕູເນາະ ເປັບຊີ ບານຢູ່ທີ່ໂທນ ຈັບບານລົງບໍ່ດີ. ແຕ່ວ່າພິກຍັງຕັດບານມາໄດ້ ອອກມາທີ່ດ້ານຊ້າຍ ອະນຸສັກ ອະນຸສັກຫັກເຂົ້າມາ ບານຢູ່ທີ່ພິດ ພິດ ພິດຍິງເອງ ເປັນປະຕູ. ໂອ້ໂຫ WAG ໄດ້ປະຕູທີ 1 ຈາກການຍິງຂອງໝາຍເລກ 8 ພິກ. WAG ຂຶ້ນນຳ AIS ຝຣັ່ງເສດໄປແລ້ວ 1 ປະຕູຕໍ່ 0. ບານຢູ່ທີ່ໝາຍເລກ 6 ຂອງດ້ານ AIS ຝຣັ່ງເສດ. ຕອນນີ້ WAG ເຮົາຂຶ້ນນຳໄປ 1 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 8 ພິດ. ອະນຸສັກເກືອບຕັດບານໄວ້ໄດ້ເນາະ. ບານຢູ່ທີ່ຜູ້ຫຼິ້ນຂອງ AIS ຝຣັ່ງເສດ ໃຫ້ ອໍ ຍັງໄດ້ບານທຸ່ມອີກເທື່ອໜຶ່ງເນາະ. ບານຢູ່ທີ່ພິກ. ບານທີ່ນາຍ ໂອ້ ຈະ ເອົ້າ ນາຍ ໂອ້ຍ ບານຍັງບໍ່ອອກ ຕຳມາໄດ້ ໂອ້ ກຳມະການໃຫ້ເປັນບານອອກຫຼັງ ເປັນບານຕັ້ງເຕະຈາກໜ້າປະຕູ ໂອ້ ຂໍອະໄພ ເປັນບານທຸ່ມເນາະ ໄປຍາວຂຶ້ນມາ ນາຍເຄຍຂຶ້ນມາໄດ້ ບານຢູ່ທີ່ຜູ້ຫຼິ້ນໝາຍເລກ 9 ຂອງທາງດ້ານ AS ຝຣັ່ງເສດ. ຍັງບໍ່ຜ່ານທັນວາເນາະ ໂອ້ ທັນວາເຄຍອອກໄປກ່ອນ ກຳມະການເປົ່າເວດ ຈົບເຄິ່ງເວລາທີໜຶ່ງ WIG ຂຶ້ນນຳ AS ຝຣັ່ງເສດໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 8 ເນາະ ພິກ. ດຽວເຮົາພັກເຄິ່ງເວລາທີໜຶ່ງ 10 ນາທີ ມາຊົມເຄິ່ງເວລາທີສອງກັນຕໍ່. ດຽວເຮົາມາຊົມໃນເຄິ່ງເວລາທີສອງກັນຕໍ່. WIG ຍັງຂຶ້ນນຳ AS ຈາກຝຣັ່ງເສດໄປ 1-0 ເນາະ. ມາແລ້ວ ຍັງບໍ່ຜ່ານທາງດ້ານກ້ວຍ. ກຳມະການບໍ່ວ່າຈັ່ງໃດ. ມາກ້ວຍສາດຍາວຂຶ້ນໄປ. ອັນທີ່ທັນວາ ຍັງດັກໄວ້ໄດ້. ພິດສາດຍາວຂຶ້ນໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ AS ຝຣັ່ງເສດ. ໃຫ້ມາທີ່ໝາຍເລກ 10 ເປັນບານອອກຂ້າງໄປ ເປັນບານຍົນຂອງທາງດ້ານ AS ຝຣັ່ງເສດ. ໃຫ້ຂຶ້ນມາ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູ WIG. ຮັລໂຫຼ ຮັລໂຫຼ. ມັນວ່າ ແມ່ນ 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 ຕັ້ງສອງລະ. ເນັດມັນຢາກຄ້າງເລີຍ. ໂອເຄ ຣີສະຕາດ ປິດເຄື່ອງແລ້ວເປີດໃໝ່ເນາະ. ໂອເຄ ໂອເຄ ໂດຍ ໂດຍ ຊິເວົ້າຫຍັງກໍບໍ່ໄດ້ເວົ້າ. ເຂົ້າມືຜູ້ຮັກສາປະຕູທາງດ້ານ AF ຝຣັ່ງເສດ. ສັນຍານບໍ່ຄ່ອຍດີເນາະ ຕ້ອງຂໍອະໄພໃຫ້ດ້ວຍ. ອະນຸສັກເຄຍຍາວຂ້າງໄປ. ບານຢູ່ທີ່ທຸ່ມເຂົ້າມາທີ່ໜ້າປະຕູ WAG ບານຢູ່ທີ່ໝາຍເລກ 6 ໝາຍເລກ 6 ໃຫ້ອອກມາທີ່ໝາຍເລກ 13 ໝາຍເລກ 13 ຍິງໄກ ເປັບຊີ ໂອ້ ຍັງເຊບໄດ້ ເຕະຍາວຂຶ້ນໄປ. ເປັນບານຟາວໃຫ້ກັບ WAG ເນາະ. ເປັນບານຟຣີຄິກໃຫ້ທາງດ້ານ WAG. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ແລະ ຮັບເຊຍໃຫ້ ເປັນກຳລັງໃຈໃຫ້ນ້ອງໆເນາະ. ດຽວເຮົາມາເບິ່ງຟຣີຄິກລູກນີ້ ອະນຸສັກ ອະນຸສັກ ຍິງ ໂອ້ໂຫ ເຊບຜູ້ຮັກສາປະຕູ ປັດອອກມາ ແຕ່ຍັງໄດ້ຢູ່ ບານຢູ່ທີ່ໂທນ ໝາຍເລກ 2 ໂອ້ໂຫ ພິກ ຍິງຂ້າມຄານອອກໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານ AF ຝຣັ່ງເສດ. ຖ້າເຮົາຊະນະນັດນີ້ເນາະ ເຮົາໜ້າຈະໄດ້ໄປຊິງກັບວາເລັນເຊຍເນາະ. ຖ້າເຮົາຊະນະເຂົ້າຮອບຊິງ ເຮົາຈະໄດ້ໄປຊິງກັບວາເລັນເຊຍໃນເວລາ 10 ໂມງ ເວລາປະເທດລາວເນາະ. ຕອນນີ້ WAG ຍັງນຳ AF ຝຣັ່ງເສດຢູ່ 1 ປະຕູຕໍ່ 0. ໂອ້ ກຳມະການບໍ່ວ່າຈັ່ງໃດ ສຳລັບໝາຍເລກ 12 ຍົກເຂົ້າໃສ່ທາງດ້ານພີດເນາະ. ເປັນບານໂຍນຂອງທາງດ້ານ AF ຝຣັ່ງເສດ ທຸ່ມຍາວຂຶ້ນມາ ໂອ້ໂຫ ຍົກຂາ ກຳມະການບໍ່ວ່າຈັ່ງໃດ. ເອົ້າ ໂອ້ ບໍ່ຟາວອີກແລ້ວຈັງຫວະນີ້. ບານຢູ່ທີ່ ໂອ້ຍ ເອົ້າ 1-1 ໂອ້ AF ຝຣັ່ງເສດໄດ້ປະຕູຕີໄຂ່ແຕກ ໄດ້ປະຕູຕີສະເໝີຈາກການ ຕ້ອງຂໍໂທດຂໍອະໄພຫຼາຍໆເນາະ ກັບສັນຍານບໍ່ຄ່ອຍດີປານໃດ ເພາະວ່າຢູ່ໃນບ່ອນທີ່ວ່າບັງສັນຍານເນາະ ສັນຍານເລີຍບໍ່ຄ່ອຍດີປານໃດ. ຕອນນີ້ WAG ເຮົາຂຶ້ນນຳ 2 ປະຕູຕໍ່ 1 ເນາະ. ບານຢູ່ທີ່ນາຍ ຫັກເຂົ້າໃນ ໃຫ້ອອກມາທີ່ໂທນ ໂທນອອກມາທີ່ນາຍ ໝາຍເລກ 6 ໂທນ ຈົບໄດ້ຫຼືບໍ່ລູກນີ້? ໂທນຍິງ ໂອ້ ຕິດເຊບຜູ້ຮັກສາປະຕູ ຍັງເຄຍຂຶ້ນມາໄດ້ສຳລັບ AF ຝຣັ່ງເສດ ໃຫ້ຄືນມາທີ່ເປັບຊີ ເປັບຊີເຕະຍາວຂຶ້ນມາ ບານຢູ່ທີ່ໂທນ. ໂອ້ ກຳມະການບໍ່ວ່າຈັ່ງໃດ ກຳມະການ ໂອ້ ເອົາ ບານຢູ່ທີ່ໝາຍເລກ 3 ເອົາ ໝາຍເລກ 9 ນະ ຂໍອະໄພ. ກຳມະການໃຫ້ເປັນບານຟຣີຄິກເນາະ ເປັນບານຟາວໃຫ້ກັບ AF ຝຣັ່ງເສດ. WAG ຂຶ້ນນຳ AF ຝຣັ່ງເສດຢູ່ 2 ປະຕູຕໍ່ 1 ເນາະ. ດຽວເຮົາມາເບິ່ງຟຣີຄິກລູກນີ້. ເວລາຍັງເຫຼືອບໍ່ຫຼາຍເນາະ ບໍ່ຮອດ 7 ນາທີເນາະ. ຖ້າເຮົາຊະນະ ເຮົາກໍຈະເຂົ້າໄປຊິງກັບວາເລັນເຊຍ ໃນເວລາ 10 ໂມງແລງຂອງເວລາປະເທດລາວ. ຂ້າມຄານອອກໄປເນາະ ໂອ້ໂຫ ລອດໄປ. ເປັນບານຕັ້ງເຕະຈາກໜ້າປະຕູຂອງ WAG ເວລາຍັງບໍ່ຫຼາຍເນາະ. ກ້ວຍເຕະຍາວຂຶ້ນໄປ ບານອອກ ໂອ້ໂຫ ອະນຸສັກໃຫ້ບານຍາວເກີນໄປເນາະ ສຳລັບພີກ ເປັນບານເຕະອະນຸສັກອອກໄປ ເປັນບານໂຍນຂອງ AS ຝຣັ່ງເສດ. ເປັນບານໂຍນຂອງ WAG ຂໍອະໄພ ເປັນບານໂຍນຂອງ AS ຝຣັ່ງເສດ ທຸ່ມຍາວຂຶ້ນມາ ບານຍັງຢູ່ທີ່ໝາຍເລກ 13 ໃຫ້ຂຶ້ນຫຼັງໄປ ໃຫ້ຍາວຂຶ້ນມາ ບານຢູ່ທີ່ພີກ ອະນຸສັກເອົາບານລົງ ຈາພີກໄດ້ຫຼືບໍ່? ໂອ້ ກຳມະການໃຫ້ເປັນບານຟາວກັບອະນຸສັກ. ຢູ່ທີ່ສະໜາມ 2 ຕອນນີ້ແມ່ນວາເລັນເຊຍຍິງທາງດ້ານຄູ່ຕໍ່ສູ້ຖະຫຼົ່ມທະລາຍເລີຍເນາະ. ອະນຸສັກຈະເປີດເຂົ້າໃນ ແຕ່ຍັງຕິດຜູ້ຫຼິ້ນຂອງ AS ຂາດມາອີກບານໜຶ່ງ ເຂົ້າມືຜູ້ຮັກສາປະຕູ ເປີດຍາວຂຶ້ນມາ ເຄຍອອກໄປສຳລັບນາຍ ເປັນບານໂຍນຂອງທາງດ້ານ AS ຝຣັ່ງເສດ. ຕອນນີ້ WAG ເຮົາຍັງຂຶ້ນນຳຢູ່ 2 ປະຕູຕໍ່ 1 ເນາະ. ລົງມາ ເຄຍອອກຂ້າງໄປ ເປັນບານໂຍນຂອງຝຣັ່ງເສດ. ກ້ວຍຍັງເຄຍອອກໄປໄດ້. ຕ້ອງຂໍໂທດຂໍອະໄພຫຼາຍໆເນາະ ສຳລັບສັນຍານບໍ່ຄ່ອຍດີຕອນນີ້ ເພາະວ່າເຮົາໄລ່ຢູ່ບ່ອນທີ່ບັງສັນຍານເນາະ ເພາະວ່າຕອນນີ້ກໍຈະເປັນສັນຍານບໍ່ຄ່ອຍດີປານໃດ. ຕ້ອງຂໍໂທດທຸກທ່ານທີ່ເຂົ້າມາຮັບຊົມຫຼາຍໆ. ໂຍນຍາວເຂົ້າມາ ເຄຍຂຶ້ນໄປສຳລັບໂທນ ອັນທີ່ໝາຍເລກ 5 ທາງດ້ານ AS ຝຣັ່ງເສດ ພິກໄປກົດດັນເນາະ. ໂອ້ ຈິ້ມມາທີ່ທັນວາ ໃຫ້ມາທີ່ອະນຸສັກ ອະນຸສັກຍັງທັນ. ອໍ ສະໜາມ 2 ເປົ່າເບິດໄປແລ້ວເນາະ. ເຂົ້າໃນ ມາທີ່ໝາຍເລກ 9 ຂອງທີມຝຣັ່ງເສດ ຍັງຜ່ານກ້ວຍ ທີ່ກ້ວຍເຕະຖິ້ມອອກໄປ. ກຳມະການເປົ່າຫວີດຈົບເກມການແຂ່ງຂັນ. ຜົນປາກົດວ່າ WAG ເອົາຊະນະ AS ຝຣັ່ງເສດໄປ 2 ປະຕູຕໍ່ 1 ຜ່ານເຂົ້າຮອບຊິງຊະນະເລີດ ໄປຊິງກັບວາເລັນເຊຍເຈົ້າພາບເນາະ ແຊ້ມເກົ່າທີ່ເຮົາເຄີຍເຈີກັນມາເນາະ ທີ່ເຮົາເຄີຍເຈີກັນມາໃນຮອບແບ່ງກຸ່ມ WAG ຊະນະໄປ 3 ປະຕູຕໍ່ 0. ສຳລັບນັດຊິງເນາະ ເຂົາຈະຊິງໃນເວລາ 10 ໂມງຂອງເວລາປະເທດລາວ. ທຸກທ່ານຕຽມຮັບຊົມຮັບເຊຍກັນໄດ້ ແລະ ໃຫ້ກຳລັງໃຈນ້ອງໆໄດ້ເນາະ. ຕອນນີ້ເຮົາຜ່ານເຂົ້າຊິງຊະນະເລີດແລ້ວ ໄປຊິງກັບເຈົ້າພາບວາເລັນເຊຍ.